ຍ. ເຮົາໄປຊັກໄຮ່ວານນີ້ ແລ້ວໄປ ອ້າວ ລຳແມ່ ຢາເຮົາ ລອຍ ອາເກມປອຍລອຍ. ໂອ້ ປອຍລອຍ ອາເກມປອຍລອຍເລີຍເນາະ. ໂຄຍໂດຍ ໂຍໂຄຍ ໂຍໂຄຍໂດຍເປັນ. ອໍ ອັນນີ້ແຫຼະເຂົາເອີ້ນວ່າເສດຖີໃນຊົນນະບົດ. ແມວຫູ ຫຼາຍ ຫຼາຍ ຫຼາຍອັນນີ້. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ຄລິບວິດີໂອນີ້ຂ້ອຍຍັງຢູ່ທີ່ບ້ານນາຄືເກົ່າທຸກຄົນເອີຍ ເປັນ EP ຕໍ່ມານະ ຍັງຢູ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນະ. ບ້ານນາເປັນບ້ານທີ່ໃຫຍ່ເດ້ ເປັນບ້ານໃຫຍ່ ຊິປະມານ 70 ປາຍຫຼັງຄາເຮືອນ ປະຊາກອນນີ້ປະມານ 500 ປາຍນະ ປະມານນີ້. ປັດຈຸບັນນີ້ກໍໜ້າປາຍ ມັນເຄີຍຈະຮອດ 600 ເລີຍມີຈັກ ເພາະວ່າເປັນບ້ານໃຫຍ່ ເປັນບ້ານດັ້ງເດີມນະ ເປັນບ້ານເກົ່າແກ່ໂບລານນະ. ໃນຕອນເຊົ້າມື້ນີ້ ບ່າວສີຫອມກໍຊິພາທຸກຄົນເລາະທ່ຽວຊົມບ້ານເຮືອນທີ່ຢູ່ອາໄສນະ ວິຖີຊີວິດຂອງພີ່ນ້ອງຊົນເຜົ່າບຣູຕີເຮົາ ທີ່ຕັ້ງຖິ່ນຖານພູມລຳເນົາ ແລ້ວກໍເຮັດໄຮ່ເຮັດສວນຢູ່ແຖວນີ້ແຫຼະທຸກຄົນເອີຍ ເພື່ອເອົາຊີວິດລອດ ແລ້ວກໍລ້ຽງຊີບໃນແຕ່ລະມື້ແຕ່ລະມື້. ມາເບິ່ງນຳກັນວ່າພູດອຍ ຫຼື ຊົນນະບົດບ້ານເຮົາ ຄ້າຍໆຄືກັນກັບບ້ານພວກທ່ານບໍ່ຫັ້ນນະ. ຍ່າງນຳຫຼັງກໍຕ້ອງແຕ່ງ ຕ້ອງແຕ່ງ ປະຕາບັດບໍ່? ອໍ ໄປ ຜູ້ຄົນກໍໄປຫາຢູ່ຫາກິນ. ເບິ່ງນີ້ຄົນຈະຫຼາຍໆແດ່ໜ້ອຍໜຶ່ງ ເບິ່ງນີ້ນະ ເພາະວ່າເຂົາເຈົ້ານີ້ກະພັກຜ່ອນຢູ່ເຮືອນຢູ່ຊານແດ່ ລ້ຽງລູກລ້ຽງຫຼານ ຜູ້ບາງຄົນອອງທັງໜ້າທັງຫຼັງ. ເອົາ ລູກໃພ້ກັບລູກຊາຍນີ້ກໍໄປເບິດແລ້ວ ຫັນໜ້າສູ່ປ່າສູ່ດົງ ເຊາະຢູ່ຫາກິນນີ້ ອອງສອງອອງສາມໄດ໋. ອ້າວ ງົວຄວາຍກໍບໍ່ທັນອອກຕະເຄາະຕະແລງ ພຸ້ນແຫຼະ 9 ໂມງ 10 ໂມງ ອອກຕະເຄາະຕະແລງແຫຼະພີ່ນ້ອງ. ຕອນນີ້ຍັງຜຸຍັງເລ້ງ ຍັງຢູ່ໃນເຄາະໃນແລງຢູ່ ງົວກໍໄດ້. ຕອນສວາຍໆເພິ່ນຈະປ່ອຍໄປ ໃຫ້ລູກໃຫ້ຫຼານເຮົາໄປລ້ຽງຕາມຫົວໄຮ່ປາຍນາ ຕາມແຄມເຊບັງເຮງຕ່າງໆ. ເອົາ ສ່ວນໜຶ່ງນີ້ກະ ຫຼັງຈາກສັກເຂົ້າໄຮ່ເຮັດໄຮ່ແລ້ວ ແລ້ວກະພັກຜ່ອນຢູ່ເຮືອນ ນີ້ ພາກັນເອົາລຸແຊໆຢູ່ຈັ່ງຊີ້ແຫຼະ ພາກັນນັ່ງແອ່ນກັນຕາມພາສາພື້ນບ້ານ ໂອ້ລົມກັນ ເວົ້າພື້ນເວົ້າແຜ່ນທຸກຄົນນີ້. ອັນນີ້ຄືຊ່ວງໄລຍະເວລາທີ່ເຂົາເຈົ້າພັກຜ່ອນນະ. ບາງຄອບຄົວກະພຸ້ນແຫຼະ ຢູ່ຕາມໄຮ່ຕາມສວນເດ້. ພາກັນນັ່ງແອ່ນກັນມື້ນີ້ເນາະ ນັ່ງຫຼິ້ນນັ່ງແອ່ນດຽວ. ຄັກເນາະ ລຽບຮ້ອຍ ສັກເຂົ້າໄຮ່ບໍ່? ລຽບຮ້ອຍ ໄວເນາະປີນີ້ເນາະ. ແມ່ນ ແລ້ວແລ້ວ. ອໍ ແລ້ວລຽບຮ້ອຍ. ອໍ ບໍ່ໄດ້ສູບເກາະເນາະ ອີແມ່ມື້ນີ້ເນາະ. ນີ້ຫາເອົາຜ້າຫົ່ມນີ້ ເຮົາເຮັດເປັນລູກເປັນຫຼານ. ເອີ ນັ້ນ ຄັກໄດ໋. ອັນນີ້ຫຼານຂ້ອຍເດ້. ອີແມ່ນີ້ເປັນຄົນຕະຫຼົກ ອີແມ່ນີ້. ອີແມ່ລາວເປັນຄົນຕະຫຼົກນະ ລາວໄປແບະທໍ່ນ້ຳ ແປງນ້ຳຫຼິ້ນນີ້ ໂອ້ໂຫ ລາວຕະຫຼົກໄດ໋. ເຮົາໄປຊັກໄຮ່ວານນີ້ ແລ້ວໄປ ອ້າວ ລຳແມ່ ຢາເຮົາ ລອຍ ອາເກມປອຍລອຍ. ໂອ້ ປອຍລອຍ ອາເກມປອຍລອຍເລີຍເນາະ. ປອຍລອຍ ອາເກມປອຍລອຍ. ຫວາຍເຈົ້າໜຶ່ງໄລ່ລະ ເອີ ເຂົາໂມນນຳເຈົ້າຫັ້ນແລ້ວ. ເຮັດຕະຫຼົກແບບນີ້ມັນມ່ວນເນາະ. ບໍ່ເມື່ອຍພ້ອມ. ໂສກເສົ້າງົມເຫງົາແລ້ວກໍເມື່ອຍລະ ເຮັດວຽກ ຢ່າອຸກໃຈໄດ້ເນາະ. ເອີນະ ມາຫຼິ້ນມາແອ່ນ ກິນຫຍັງກິນໄປໂລດ. ບໍ່ຕ້ອງ ອໍ ອັນນີ້ໂຄງການເອົາເຫົາໃຫ້ລູກ ອັນນີ້ ເອີຍ ເອີຍ ຈີເນາະ. ອ້າວ ຍັງຢູ່ແຖວບ້ານນອກເຮົານີ້ຍັງເປັນເຫົາຢູ່ໃດ໋. ລູກນ້ອງມັນ. ອໍ ລູກນ້ອງ. ເຈົ້າ ລູກມາຄົນກະໄປໂທດແຕ່ນີ້ ໄປຮຽນນະ. ພໍ່ເອີຍ ເຮີ້ຍ ໂອ້ ກະແລງໂງ່ເຂົານີ້ຄັກ ເອົາກະປ໋ອງ ປາກະປ໋ອງມາເອັດເລີຍ ນຶກມາເພື່ອຄວາມຈື່ຈຳນະ ເພື່ອຈື່ໄດ້ງ່າຍວ່າໂງ່ຂ້ອຍນີ້ຕ້ອງໄດ້ແຂນມາກະໂລງ ແຂນກະແລງປາກະປ໋ອງ. ປຶງ ປຶງ ປຶ້ງ ນີ້ ຟັນຟືນເລີຍ ເກຍເປັນໜຶ້ງເຂົ້າໜຶ້ງນ້ຳເລີຍ. ໂຄຍໂດຍ ໂຍໂຄຍ ໂຍໂຄຍໂດຍເປັນ ອໍ ເອົາ ແຕ່ເຊົ້າແຕ່ຊຽວມາກໍບໍ່ທັນໄດ້ໜຶ້ງເຂົ້າເພິ່ນວ່າ ການເຮັດວຽກເຮັດງານ ມາແຕ່ໄຮ່ແຕ່ສວນ ຈູແຕ່ສະໄລໄວ້ ໂອ້ ນອນຕື່ນສວາຍ ເອົາ ຕື່ນຍາມເລີເຮັດຍາມນັ້ນ ເຊິ່ງມື້ນີ້ຊິໂຄຍຈ້າ ອຽນແທ້ເຮີມ ຟືນມີແລ້ວ ຂອງກິນມີແລ້ວ ຕື່ນມາຍາມເລີເຮົາເຮັດກິນຍາມນັ້ນ ອັນນັ້ນອາຫານຫຼັກແລ້ວບັດບ່າຍເນາະ ອາຫານຫຼັກບັດບ່າຍຄືຜັກ ຜັກຈາກທຳມະຊາດ ປ້ອ ງູເຂົາເຈົ້າ ຈັ່ງໃດກໍລູກຫຼານເລີຍໄປລ້ຽງນີ້ເນາະ ກ່ອນເຈົ້າປະບັນເຕາະນີ້ ພາສາຕຣີນີ້ເຂົາເອີ້ນວ່າເຕາະ ພາສາມັງກອງກະຕາງເຂົາເອີ້ນວ່າຕະແກງ ອັນນີ້ນະ ຄັນພາສາຕະໂອ້ຍກັບພາສາພີ້ເລີຍ ປະໂກະກະໂດ ເຂົາເອີ້ນເກຣາະ ແຕກຕ່າງກັນໄດ້ເດ້ ເກຣາະ ຫຼາຍໆຫຼັງຄາເຮືອນກໍຍັງເປັນເຮືອນແບບດັ້ງເດີມຢູ່ເດ້ ເຫັນບໍ່? ແຕ່ຜູ້ໃຫຍ່ນີ້ໄປໄປແລ້ວນີ້ ອັນນີ້ກໍຢູ່ໄປຕາມສະພາບແວດລ້ອມ ຢູ່ໄປຕາມທ່າແຮງ ເນື່ອງຈາກວ່າເຂົາເຈົ້ານີ້ກໍຍັງມີທັນກຸ້ມຢູ່ກຸ້ມກິນ ຫາເຊົ້າກິນຄ່ຳ ບາງເຮືອນກໍ ບາງຄອບຄົວກໍເຂົ້າໄຮ່ເບິດກ່ອນ ເຂົ້າໄຮ່ມີກຸ້ມກິນ ຊ່ຳນີ້ໃນນາເວະຂອງເຂົາເຈົ້າລ້ຽງງູບໍ່? ໄປແລ້ວເທື່ອ ອໍ ໄປໄດ໋ ເວລາ 8 ໂມງທຸກຄົນ ຊາວບ້ານນີ້ກໍຈະເກນລູກຫຼານປະມານ 6 ປີຂຶ້ນໄປນະ ນາເວະເຂົາເຈົ້າລ້ຽງງູລ້ຽງຄວາຍໄດ້ ແລ້ວກໍໄປໄດ້ບາດ ພຸ້ນແຫຼະ ແຄມເຊບາງເຮງ ເຂົາເຈົ້າກໍໄລ່ໄປແບບນີ້. ອັນນີ້ຄືຄວາມສຸກຢູ່ໃນຊົນນະບົດ ໂດຍສະເພາະຄືບ້ານນາເຮົາ ມາໂຕ ງູຄວາຍຫຼາຍຈົນດີເລີຍນີ້ ໄປໄດ້ ແມ່ນເບິດເລີຍ ໂອ້ ເຂົາເຈົ້າຈະໄປລ້ຽງນຳກັນ ງູເພີງູມັນນະ ໄປ ຢູ່ແບບນີ້ກໍມີຄວາມສຸກໄດ໋ທຸກຄົນ ງູມັນຫຼາຍ ປອດ ຮ້ອງອືອາອາ ຄວາມສຸກລ້ວນໆເລີຍ. ໄປ ພຸ້ນແຫຼະ ເຂົາເຈົ້າເຊບາງເຮງ ບ່ອນທີ່ເຂົາເຈົ້າຈະໄປລ້ຽງ ຊິລຳເທື່ອໄໝກະ ເຊີຍບໍ່ ມານຳ ເຊີງລຳ ໂອ້ໂຕ. ລຶກໂງ່ອັນນີ້ ອັນນີ້ແຫຼະເຂົາເອີ້ນວ່າເສດຖີໃນຊົນນະບົດ. ແມວຫູ ຫຼາຍ ຫຼາຍ ຫຼາຍອັນນີ້. ແຄ່ແມ່ນເຈົ້າດຽວຊ່ຳນີ້ ໂອ້ໂຫ. ໂອ້ ສະອອນເຮືອນເຂົາເຈົ້າມີເສົາເຫຼັກອັນນີ້ ເສົາເຫຼັກຈັກນ້ຳມັນນີ້ ໃຊ້ງານໄດ້ຄຸ້ມຄ່າຂະໜາດ ເຮັດເຮືອນໄດ້ຫຼາຍຟ້າຫຼາຍປີນະ. ເອົາ ຄົນບຸກຄົນນີ້ໄປ ໂຕນີ້ຈະເປັນຄອກໄກ່ ຄອກແບ້ ປະມານນີ້ ຄອກແບ້ ນີ້ແຫຼະ ຍາມເຊົ້າ ສ່ວນຫຼາຍຍັງເຫຼືອແຕ່ຜູ້ເຖົ້າ ຜູ້ເຖົ້ານີ້ຢູ່ເຮືອນ ເພື່ອແຕ່ງຢູ່ຄົວກິນ ຖ້າລູກຖ້າຫຼານ ຖ້າລູກໃພ້ລູກຊາຍມາແຕ່ໄຮ່ແຕ່ນາ. ຄືສະພາບບ້ານເຮືອນໃນຍຸກປັດຈຸບັນ ຕໍ່ໜ້າໄປກໍຄ່ອຍຫາຍໄປໄດ໋ ເຮືອນແບບນີ້ ຄ່ອຍອັບເດດໄປເທື່ອລະໜ້ອຍ ເທື່ອລະໜ້ອຍ. ແຕ່ທຳອິດອີ່ຫຼີຫຼໍນີ້ ບ້ານນາເຂົາເຈົ້າມາຕັ້ງບ້ານເຮືອນຢູ່ ກໍຢູ່ຄຸ້ມນີ້ແຫຼະທຸກຄົນ. ເພິ່ນເປັນບ້ານທີ່ທຳອິດເລີຍ ເຂົາເຈົ້າມາຕັ້ງບ້ານເຮືອນພຸ້ນແຫຼະ ນັບແຕ່ປ່າດົງພຸ້ນມານະ. ເຮືອນຫຼັງນີ້ກໍ ໂອ້ ລາວເຮັດເກີຍເຮັດເຜລອອກມານີ້ກໍໄອເດຍລາວ ກັນບ່ອນນັ່ງເຊົາເຢັນ ນັ່ງເບິ່ງ ນັ່ງກິນລົມຊົມວິວຢູ່ນີ້ແຫຼະ. ເດ້ ເສົາມີແຕ່ເຫຼັກທັງນັ້ນ ພຸ້ນ ນັບແຕ່ຄານີ້ມາແມ່ນບ້ານເກົ່າບ້ານແກ່ທັງນັ້ນເລີຍ. ເຮົາສັງເກດເຫັນກົກພ້າວ ກົກໝາກມີສູງໝົດແລ້ວ ເນື່ອງຈາກວ່າມັນເປັນເນື້ອທີ່ຕ່ຳ ເວລາຝົນຕົກ ຮອດຍາມຝົນມາ ຖ້າອັນແຖວນີ້ ທີ່ດິນແຖວນີ້ມັນຈະໂບມນ້ຳ ມັນຈະເປີ້ນເປິແດ່ ເຂົາເຈົ້າກໍເລີຍຄ່ອຍທະຍອຍ ທະຍອຍຫຍັບຂຶ້ນໄປເລື້ອຍໆ ທຸກຄົນ. ອັນນີ້ ຄັກເດ້ ຍັງມີເຮືອນດັ້ງເດີມ ແຕ່ສ່ວນຫຼາຍກະຫຼັງຈາກໄດ້ຫ້ອງນ້ຳໃຊ້ ຫ້ອງນ້ຳນີ້ມາຫຼັງ ໃນກ່ອນໆເລີຍຈະມີໂຮງສີມານຳ ບ່ອນສີເຂົ້າຂອງເຂົາເຈົ້າຢູ່ນີ້ ໂຮງສີນ້ອຍໆ ເຂົາເຈົ້າມາຊື້ມາຕາມທ່າແຮງ ຕາມງົບປະມານ. ຫຼັງປີກ່ອນໆ ຂ້ອຍບໍ່ທັນເຫັນ ສອງເຮືອນສອງຫຼັງຄານີ້ເກີດຂຶ້ນມາໃໝ່ເດ້. ຢູ່ໂຕນີ້ກໍຈະເປັນທົ່ງນາຕິດໄປ ໂອ້ ຄັກ ບັນຍາກາດຟິວໆເລີຍ ເປັນບ້ານເຮືອນທີ່ສະອາດງາມຕາ. ພາກັນເອົາລູກເອົາຫຼານ ຜູ້ນອນກໍມີເດ້. ເອົາ ອັນເດ ດັງໄຟຢູ່ຕາລາງ ຢູ່ແບບງຽບໆເລີຍທຸກຄົນ. ພວກເຮືອນຫຼັງນັ້ນກໍເຮືອນບູຮານດັ້ງເດີມ ສົດຊົງແບບຢູ່ເຮືອນຢູ່ຫວຽດນາມ. ເອົາ ໂຊນບ້ານນາເບິ່ງນີ້ນີ້ຈະເປັນສະຖານທີ່ທີ່ເກົ່າແກ່ນະ ໂດຍສະເພາະຄືເຮືອນ ຄືທຸກຄົນໄດ້ເຫັນນະ ຫຼັງນັ້ນກໍຈະກາຍເປັນເຮືອນຮ້າງເດ້ ເພາະວ່າຊາວບ້ານນີ້ເຂົາເຈົ້າຈະຫຍັບອອກໄປ ຫຍັບອອກໄປ ຫຼາຍໆຄົນກໍໄປຕັ້ງບ້ານເຮືອນຢູ່ແຄມທາງແລ້ວ ນັ້ນເດ້. ຍັງເຫຼືອໂຊນໜຶ່ງ ແລ້ວກໍຍັງເຫຼືອເຫັນແຕ່ກົກພ້າວ ກົກມະຂາມແຖວນີ້ ທີ່ປະໄວ້ໃຫ້ເຮົາໄດ້ເບິ່ງຢູ່. ຕົ້ນພ້າວຫຼາຍຟ້າຫຼາຍປີແລ້ວ ຕົ້ນພ້າວນີ້ ນີ້ ຫຼາຍໆກົກເລີຍ. ອັນນີ້ແຫຼະເຂົາເອີ້ນຄວາມງາມຂອງຊົນນະບົດທຸກຄົນ. ເຮືອນຫຼັງນີ້ກໍດັ້ງເດີມ ເຮືອນເກົ່າແກ່. ເບື້ອງນີ້ນີ້ ເຂົາເຈົ້າໃນເມື່ອກ່ອນຈະເປັນເດີ່ນທຳມະດາເດ້ ຕົກມາປີນີ້ເຂົາເຈົ້າກໍນຳໃຊ້ເນື້ອທີ່ໃຫ້ເກີດຜົນປະໂຫຍດ ປູກໄມ້ດູ່ຫຼາຍເສີເດ້ ເຫັນບໍ່? ໄມ້ດູ່ຫຼາຍແລ້ວກໍເຮັດເພີ່ມປະດັບຄວາມງາມ ແລ້ວກໍເປັນຮົ່ມພ້ອມ. ເຂົາເຈົ້າກໍເຮັດແບບງ່າຍໆ ໃຊ້ເທັກໂນໂລຊີເຄື່ອງທັນສະໄໝນະ ເອົາຢາມາຂ້າຫຍ້າ ສີດຢາໄວ້ ຕາຍໝົດຫຍ້າ ເຫຼືອພຽງແຕ່ຕົ້ນເຂົ້າຂຶ້ນມາ. ເວລາຝົນຕົກນີ້ ນ້ຳກໍຈະໄຫຼມານີ້ ກໍເຮັດໃຫ້ທົ່ງນານີ້ເຕັມໄປດ້ວຍຝຸ່ນ. ອັນນີ້ເຂົາເອີ້ນວ່າເຮັດນາແບບມີນ້ຳທຸກຄົນນະ ຈະເປັນໄຮ່ເປັນຕາຢູ່ກໍຕາມ ແຕ່ມັນມີນ້ຳຄ້າງ ກໍເຮັດໃຫ້ນ້ຳນີ້ມີຊ່ວງໄລຍະໜຶ່ງ. ງາມເດ້ເຂົາເຈົ້າເຮັດ ເຂົາເຈົ້າຄ່ອຍຂຸດເອົາລໍ້ຍູໄປຖົມບ່ອນທີ່ເນື້ອທີ່ຕ່ຳ ເຮັດໃຫ້ນາເຂົາເຈົ້ານີ້ຮາບພຽງດີ ກໍງາມໄປນີ້. ເສຍດາຍແຕ່ນ້ຳມີຄ້າງແຖວນີ້ ເຂົາເຈົ້າກໍເລີຍສັກເອົາແບບດຽວກັບສັກໄຮ່ເລີຍ. ນີ້ ຖ້າວ່າເຮົາຊິໄຖກໍເຂົາເຈົ້າມີລົດໄຖ ເຂົາເຈົ້າຕ້ອງໄດ້ຂຸດເອົາແບບນີ້ ສີດຢາຫາຫຍ້າເອົານະ. ນີ້ ເຮືອນຫຼັງນີ້ກໍເປັນເຮືອນໂບລານດັ້ງເດີມ ເຮືອນຕັ້ງຢູ່ກາງພີ້ແຫຼະ ຢູ່ຊົນໝູ່ເລີຍ ຊົນບ້ານເລີຍ ມຸງດ້ວຍໃບຕອງຄໍຫຼາຍຟ້າຫຼາຍປີແລ້ວ. ນີ້ ໄດ ເຮົາມາເຮົາຍັງໄດ້ເຫັນຢູ່ ຕໍ່ໜ້າກໍເປັນສວນມັນຕົ້ນ ເຂົາເຈົ້າເລີ່ມປູກມັນຕົ້ນ ມັນຕົ້ນກິນເອງ ແລ້ວກໍມັນຕົ້ນທີ່ຂາຍເດ້ແຖວນີ້. ເອົາ ຢູ່ກັນແບບງຽບໆ ຢູ່ໂຊນເບິ່ງນີ້ ຈະໂດຍບໍ່? ລະແວເຈົ້າ ໂອ້ ກິນຜູ້ດຽວຢູ່ຜູ້ດຽວ ກິນຜູ້ດຽວຢູ່ຜູ້ດຽວ. ອໍ ກິນໝາກແຂ້ງ ແຊບເນາະ. ແຊບ. ອໍ ຄັນມີງານດອງໄປເຕັ້ນນະເນາະ ເຈົ້າຟ້ອນຄັກເນາະ. ອໍ ດາວເຕັ້ນລຳວົງຍຸກ ຍ້ອນຍຸກ 90. ເອົາ ອີ່ແມ່ເພິ່ນ ຫຼາຍໆຄົນກໍໜ້າຈະເຫັນໃນຄລິບແລ້ວນະ ວິດີໂອທີ່ເຮົາໄປຖ່າຍງານດອງ ອີ່ແມ່ເພິ່ນເຕັ້ນຄັກໃດ໋ ເພິ່ນຟ້ອນສະຫຼະຄວາມທຸກ. ອັນນີ້ ຈູແຕ່ຈ້ວຍເອົາບັ້ງແລ້ວນີ້ ຈັດຈ້ອຍ. ອໍ ແລ້ວແຫຼະ ແລ້ວແລ້ວ. ໂອ້ ແລ້ວໄວເນາະ. ອັດໜ້າອັດຕາຄັກອີ່ຫຼີນີ້. ເອົາ ໄປ ເມືອເຮືອນ. ໄປແຕ່ເຊົ້າເນາະ ແຕ່ກາຍທາງປໍຈັດນະ. ໂອ້ ພໍດີ 8 ໂມງນີ້ແລ້ວເລີຍທຸກຄົນ 8 ໂມງເຊົ້ານີ້ສຳເລັດເສັດສິ້ນ ມາປັ່ນເຂົ້າຢູ່ເຮືອນເລີຍເນາະ ຈ້າໂດຍປະດົງ. ບໍ່ທັນກິນເຂົ້າເຊົ້າເດ້ນີ້ນະ. ໄປ ອັນນີ້ຄືບັນຍາກາດໃນຍາມເຊົ້າທຸກຄົນ ຈັ່ງຊີ້ແຫຼະ ໃນແຕ່ລະມື້ແຕ່ລະມື້. ຊ່ວງນີ້ເຂົາເຈົ້າກຳລັງຊັກເຂົ້າໄຮ່ ເອົາແຮງດຽວ ສົ່ງແຮງກັນ ຕົວນີ້ເນາະ ສະໄດອັນເນາະ. ເອົາ ເບິ່ງອີ່ແມ່ເພິ່ນກິນເຂົ້າອາຫານເພິ່ນນະ. ເອົານ້ຳປາ ກໍ ມັນຢາກເບິ່ງປາ ອໍ ບັດໂທແມ່ດອກກັນນະ ບັດມະລະ. ອໍ ຜັກມະລະ ຖົ່ວໄມ້. ອໍ ນີ້ອາຫານລາວ ເອົາມາຈາກສວນ ເອົາມາຈາກຫົວໄຮ່ປາຍນາເນາະ. ປາຍນາ. ກິນ ຢູ່ຜູ້ດຽວ ລາວໃຊ້ຊີວິດຢູ່ຜູ້ດຽວ. ຈັກສານໂຫດນີ້ ສານເອງ ສານໂຫດ ສານມວຍ ຕັກນ້ຳຕຳເຂົ້າເຮັດຜູ້ດຽວ. ອັນນີ້ໄດ໋ ຊີວິດລາວໄດ໋ ຢູ່ຜູ້ດຽວ ລາວບໍ່ມີລູກບໍ່ມີຫຼານດອກນະ ເນື່ອງຈາກວ່າລາວມັກຢູ່ແບບນີ້ ປຸກເຮືອນຢູ່ເນາະໆໝູ່ພີ້. ຟັງສຽງລົມ ຟັງສຽງລົມພັດໃບພ້າວ. ປີລ້ຽງເນາະ ປີລ້ຽງ ປີລ້ຽງແມ່ຮ້າງເດ້ ປີລ້ຽງ. ແມ່ຮ້າງ ຜົວປະບໍ່ ຫຼືເຈົ້າປະຜົວ? ປະ. ຢ່າວ່າເຈົ້າປະ. ເອົາເດີ ຈ່າຍແມ່ນເດີ. ເຮືອນຫຼັງນີ້ປຸກສ້າງໃໝ່ໆເລີຍ ເຮືອນຫຼັງນີ້ ຊານກະທໍ່ແປັບ ເສົາຊານເບື້ອງນີ້ກໍຈະເປັນທໍ່ແປັບ ແລ້ວກະກະປາງລະເບີດ ກະປາງບົມບີ. ນີ້ ໃນມື້ກ່ອນບັນຈຸບົມບີ 670 ໜ່ວຍຈາກນີ້ແຫຼະ. ໃນມື້ສິ້ນສຸດສົງຄາມແລ້ວ ເຂົາເຈົ້າກໍໄປຂຸດໄປຄົ້ນເອົາ. ຫຼັງຈາກຂຸດຄົ້ນ ໄປໂກດເຫຼັກໂກດເລີຍ ເຫັນຢູ່ຕາມປ່າຕາມດົງ ເຂົາເຈົ້າກໍຂຸດເອົາມາ ເອົາມາໃຊ້. ຜູ້ບາງຄົນກໍໄປເຮັດອັນກະປາງທີ່ເອົາປູກຜັກໂບ້ຫົວຫອມໃສ່ ກໍເປັນຜົນປະໂຫຍດນີ້ທຸກຄົນນະ. ເຄື່ອງມືເຂົາເຈົ້າສ່ວນຫຼາຍກໍເປັນກະພ້າໄດ໋ ເຂົາເອີ້ນເອົາຈ້ອຍ. ນ້ຳລິນເຂົາເຈົ້າກໍຢູ່ໄດ້ຕິດແຕ່ປາຍຊານເລີຍ ຫ້ອງນ້ຳກໍຢູ່ເຄືອເຮືອນ. ອັນນີ້ຄືຄວາມສຸກທີ່ແທ້ຈິງເລີຍ ຫາຊື້ໄດ້ຍາກທຸກຄົນ. ຢູ່ກັນແບບງຽບໆ ບໍ່ມີຄວາມວຸ່ນວາຍ ບໍ່ມີສຽງຕູ້ ບໍ່ມີສຽງເພງ. ທາງນີ້ກໍຈະເປັນທົ່ງນາແຊງເຂົາເຈົ້າໄດ໋ ປູ້ນລົງໄປຍາວໆພຸ້ນແຫຼະ. ປັດຈຸບັນນີ້ ປີນີ້ມັນມີນ້ຳ ຄືທຸກຄົນໄດ້ເຫັນນຳກັນ ເຂົາເຈົ້າກໍຊັກເອົາ ປ້ອນເມັດເຂົ້າລົງດິນ ແບບດຽວກໍເຮັດໄຮ່ເລີຍ. ເຂົ້າກໍປົ່ງຂຶ້ນມາແລ້ວປັດຈຸບັນ. ໃນເມື່ອກ່ອນກໍເປັນທົ່ງນາໝົດ ເນື່ອງຈາກວ່າມັນມີນ້ຳ ເຂົາເຈົ້າກໍປະເປັນເນື້ອທີ່ປ່າວ່າງແບບນີ້ນະ. ເອົາ ອັນນີ້ຄືໝູ່ບ້ານແບບລວມໆ ບ້ານນາມັນຫຼາຍຫຼັງຄາ ພວກເຮົາໄປຍັງມີໂທ ທຸກຄົນ ປູ້ຍັງຊົນເບິ່ງນັ້ນນີ້ ຍັງຫຼາຍ. ເຮົາໄຫຼລົງນາຫັ້ນ ແຕ່ລະປີ ແຕ່ລະປີຈະມີນ້ຳໄຫຼ ແລ້ວແຕ່ປີນີ້ມັນແຫ້ງແລ້ງ ກໍເລີຍຍັງບໍ່ໄດ້ເຫັນນ້ຳ. ເຮືອນແປ້ນຫຼາຍຫຼັງ ສວນຜັກເຂົາເຈົ້ານີ້ກໍເອົາຕາໜ່າງອ້ອມເອົາແບບນີ້ເລີຍ ກະປູກມະເຂືອເລບຕາມແຄມນີ້. ມັນກໍຄັກໄປອີກແນວໜຶ່ງ ສະດວກສະບາຍໃນການແຕ່ງຢູ່ຄົວກິນ. ຍັບໆມາໂຊນນີ້ເຮືອນແປ້ນຫຼາຍ. ປັດຈຸບັນນີ້ໄມ້ທີ່ເຂົາເຈົ້າເອົາມາເຮັດເຮືອນເບິດ. ຕໍ່ໜ້າໄປຈະເປັນເຮືອນກໍ່ເຮືອນຄອນກຣີດລະ. ອັບເດດໄປເລື້ອຍໆໄດ໋ ສະຖານະການບ້ານເມືອງ ການພັດທະນາຄອບຄົວມັນກະຄ່ອຍຂະຫຍາຍໂຕ ຄ່ອຍຫຍັບຂຶ້ນໄປເທື່ອລະກ້າວ ເທື່ອລະກ້າວ. ລູກຫຼານເຍີມາແລ້ວກະໄປຫາຮັບຈ້າງ ຫາເງິນຢູ່ຕ່າງຖິ່ນຕ່າງແດນ ສົ່ງເງິນມາໃຫ້ພໍ່ໃຫ້ແມ່ກະເຮັດເຮືອນ. ແຕ່ວ່າໂຕນີ້ກະຍັງມື້ເຊົ້າມາເຫັນນະ ຢູ່ນີ້ ຢູ່ນີ້ກຸ່ມນີ້ຈະ ເຂົາເຈົ້າຕຳເຂົ້າຫຼາຍໆກຸ່ມ ບັນດາລູກໃພ້ ຍາມເຊົ້າບຶມບຳບຶມບຳໄປແຫຼະ ກັບເວລາຊ່ວງວ່າງໆ ເຂົາເຈົ້າຈະຕຳນຳກັນ ມາຕຳນຳກັນນີ້ແຫຼະ ສີ່ຫ້າຄົນ. ຢ້ານແບ້ເຫົ່າກອງຕະລາງ ເຮັດຕາໜ່າງອ້ອມໄວ້. ເບິ່ງໄປແລ້ວມັນງາມເດ້ທຸກຄົນ ງາມແບບຊົນນະບົດ. ເຂົາເຈົ້າມີຍຸກການແຂ່ງຂັນກັບເງິນກັບຄຳ ໄມ່ໄດ້ແຂ່ງຂັນວ່າຜູ້ນັ້ນມີລົດລາງແບບນັ້ນແບບນີ້ ມີຢູ່ກັນແບບນີ້ແຫຼະ ແຕ່ສະໄໝເລີ່ມມາແລ້ວຮອດປັດຈຸບັນຄືກັນ. ພໍພຽງແຕ່ຊອກຢູ່ຫາກິນ ມີເຄື່ອງປ່າຂອງດົງມາກິນ ມີອາຫານກິນໃນແຕ່ລະມື້ ມີອຶດເຂົ້າກິນ ເຂົາເຈົ້າກໍມີຄວາມສຸກແລ້ວ ເທົ່ານັ້ນລະນະ. ນີ້ ໄປຕັດເອົາຫວາຍ ຕັດເອົາໄມ້ຈາກປ່າຈາກດົງມາກະຈັກສານ ຜະລິດອຸປະກອນໃຊ້ໃນຊີວິດປະຈຳວັນໄປແຕ່ລະມື້ ແຕ່ລະມື້ຫັ້ນເດ້. ຈັກເຕາະຢູ່ໄດ໋ພໍ່ເຖົ້າ. ຄັກເນາະ ອາຫານເຈົ້າເນາະ. ປຸໃສ່ໄຫເລີຍບໍ່? ໂອ້ ອໍ ໂທ້ ເຈົ້າຢາກກິນ? ບໍ່ ຈະຂາຍເນາະ. ກິນຕະຫຼອດເລີຍຜັກເຈົ້າເນາະ. ກິນຕະຫຼອດເລີຍ ຕະຫຼອດແລ້ງຕະຫຼອດຝົນເລີຍ. ກິນເຂົ້າກ່ອນລູກເອີຍ. ເຮົາກິນແລ້ວຮຽບຮ້ອຍ ເຈົ້າກິນເລີຍ ແຊບໆເດີ. ເອົາ ອີ່ແມ່ລາວຕະຫຼົກດີນະ. ກິນຕະຫຼອດເລີຍຜັກກາດ. ທີ່ຕາເວັນຕົກທຸກຄົນ ຂອງບ້ານນານະ. ເສັ້ນທາງນີ້ຈະໄປເຊີບ້ານລັງກົນ ອອກໄປເຊີບ້ານວັງໂມງ ໄປສູ່ໝູ່ບ້ານລຶກລັບຫັ້ນແຫຼະ. ເສັ້ນທາງລົງໄປເຊບັ້ງເຮງນະ. ເອົາ ພຸ້ນແຫຼະ ຄົນນີ້ສຽງຮ້ອງໂຈກເຈກໂຈເຈຢູ່ເທິງພູ ເນື່ອງຈາກວ່າເຂົາເຈົ້າເຮັດໄຮ່ຢູ່ເທິງ. ໂອ້ ບັນຍາກາດໃນໝູ່ບ້ານນີ້ກໍຈະງຽບເຫງົາໄປອີກໂຊນໜຶ່ງ. ທຸກຄົນສ່ວນຫຼາຍກໍເອົາລູກຢູ່ເຮືອນລະ ຜົວໄປ ເມເອົາລູກ ປະມານນີ້. ຖ້າຜູ້ເລີ່ມນີ້ມີປູ່ຍ່າ ໄມ່ໄດ້ຢູ່ນຳປູ່ນຳຍ່າ ກໍຈະປະມານນີ້ທຸກຄົນ. ແຕ່ສຽງຕຳແຈ່ວ ສຽງເຮັດຢູ່ຄົວກິນດັງປົກໆ. ພຸ້ນ ຕົວນັ້ນຈະເປັນໄຮ່ເຂົາເຈົ້າ ຍາວຢຽດໄປຈົນຮອດບ້ານລັງກົນ. ເອົາ ເບື້ອງນີ້ວິວງາມທຸກຄົນ. ບ້ານເຮືອນກໍສອງສາມຫຼັງຢູ່ເບື້ອງນີ້ ຕິດແປະກັບຂຸມໂບມ ຕິດແປະກັບແຄມທາງ ກໍສະດວກສະບາຍໃນການຊົມວິວເດ້. ນີ້ຄືຄວາມງາມຂອງຊົນນະບົດບ້ານເຮົາ. ເອົາ ໂອເຄທຸກຄົນເອີຍ ສຳລັບ EP ນີ້ ເຮົາຍ່າງເລາະບ້ານນາ ຢູ່ບ້ານນາເຕີ ເຂົາເອີ້ນວ່າ ຢູ່ທິດຕາເວັນຕົກຂອງໝູ່ບ້ານນະ. ກະເປັນບ້ານເກົ່າບ້ານແກ່ບ້ານດັ້ງເດີມນະ ຄືເຮົາເຫັນນຳກັນແຫຼະ. ປັດຈຸບັນນີ້ຊາວບ້ານນີ້ກະມີຄອຍຢູ່ເຮືອນໃນຍາມເຊົ້າ ສ່ວນຫຼາຍເຂົາຕື່ນມາແລ້ວກະໜຶ້ງເຂົ້າເປົ່າໄຟແລ້ວ ແລ້ວກະພຸ້ນແຫຼະ ໄປສັກໄຮ່ນຳໄຮ່ ໄປສົ່ງແຫ້ງໝູ ໄປເອົາແຫ້ງໝູ ທຸກຄົນ ກຳລັງເລັ່ງໃຫ້ມັນທັນຕາມລະດູການນະ. ປີນີ້ກໍເປັນປີທີ່ແຫ້ງແລ້ງແດ່ ຝົນຕົກຊ້າແດ່ ປີນີ້ເຮັດໃຫ້ຊາວໄຮ່ຊາວນາເຮົານີ້ກໍມີຄ່ອນຂ້າງລຳບາກໃນການເຮັດໄຮ່ໄຖນາທຸກຄົນ. ໃນການສັກເຂົ້າໄຮ່ກໍຍັງມີຄວາມລຳບາກ ດິນກໍແຂງ ບາງຄົນກໍສັກເຂົ້າເສີແລ້ວຝົນມີຕົກ ກໍເຂົ້ານີ້ກໍຈະມີປົ່ງເງາະ ມີປົ່ງໜໍ່ຂຶ້ນມາ ມັນຈະເຮັດໃຫ້ມັນມີໄດ້ຮັບຜົນໄດ້ຫຼາຍນະ. ປີຜ່ານມານີ້ ໂອ້ໂຫ ຊ່ຳນີ້ນີ້ ບັນຍາກາດຢູ່ຕາມໂນນພູເຕັມໄປດ້ວຍປ່າເຂົ້າທີ່ຂຽວງາມມາໄດ້ໃນປີກ່ອນໆນະ. ແຕ່ວ່າຕົກມາປີນີ້ກໍຍັງເຫັນຂີ້ດິນແດງຄຶກໆຢູ່. ເປັນແນວໃດກໍອົດທົນສູ້ຊົນໄປນຳກັນທຸກຄົນ. ອາຊີບຫຼັກຂອງຄົນເຂດນີ້ກໍຄືເຮັດໄຮ່ເຮັດນາທຸກຄົນ. ນາກໍມີໂຊນໜຶ່ງປະມານ 30% ແລ້ວກໍໄຮ່ນີ້ກໍປະມານ 70% ປະມານນີ້. ນອກຈາກຫັ້ນກໍລ້ຽງສັດ ໂດຍສະເພາະຄືໂງ່ນີ້ຫຼາຍໆ ຄືທຸກຄົນໄດ້ເຫັນນະ. ເຂົາເຈົ້າຈະແບ່ງເວະກັນໄດ໋ ແບ່ງເວະກັນນີ້ກໍຄືລູກໆຫຼານໆໃນເກນອາຍຸ 10 ປີ ຄື 14 15 ປີນີ້ກໍລ້ຽງໂງ່ລ້ຽງຄວາຍນະ. ເຂົາເຈົ້າຈະແບ່ງເວະກັນ ພໍ່ກັບແມ່ນີ້ກໍຈະໄປເອົາແຫ້ງໝູແດ່ ບາງຄົນກໍແບ່ງເວະຄືເອົານ້ອງຢູ່ເຮືອນກໍມີ ພໍ່ໆແມ່ໆກໍປະມານນີ້ທຸກຄົນ. ຜູ້ບາງຄົນກໍໄປເຊາະຢູ່ຫາກິນຕາມປ່າຕາມດົງ ເຊາະຫາເຄື່ອງປ່າຂອງດົງມາຂາຍ. ອັນນັ້ນຄືອາຊີບຂອງເຂົາເຈົ້າໃນແຕ່ລະມື້ແຫຼະ ຫຼືເອີ້ນວ່າວົງຈອນຊີວິດຂອງຄົນປະດູ່ຢູ່ທາງເຂດພູດອຍ ເຂດຫ່າງໄກຊອກຫຼີກແຖວນີ້. ບ້ານນີ້ກໍຫາກໍມີໄຟຟ້າໃຊ້ນະ ແລ້ວກໍມີສັນຍານອິນເຕີເນັດແລ້ວນະ ກໍສະດວກສະບາຍໃນການຕິດຕໍ່ສື່ສານ ຕິດຕໍ່ພົວພັນກັນໃນເວລາເຈັບເປັນເອັນອຸ່ນທຸກຄົນນະ. ມີລົດຈັກແລ່ນຕະຫຼອດເລີຍ ແຕ່ວ່າເສັ້ນທາງນີ້ຕົກມາຊ່ວງໜ້າຝົນນີ້ຫຍຸ້ງຍາກໄດ໋ແຖວນີ້. ໄປເທື່ອລະກໍເຈີແຕ່ຂີ້ຕົມ ເຈີແຕ່ນ້ຳປ່າໄຫຼຫຼາກນະ. ປີນີ້ປີໜ້ານະ ປີຮືໄປ ເຂົາເຈົ້າມີ ພາກລັດເຮົາກໍມີແຜນທີ່ພັດທະນາພື້ນຖານໂຄງລ່າງ ໂດຍສະເພາະຄືລະບົບເສັ້ນທາງນີ້ ຕໍ່ໜ້າໄປເພິ່ນຊິເຮັດທາງເບຕົງ ເຮັດທາງຄອນກຣີດ ແລະການໄປການມາລະຫວ່າງຊົນນະບົດກັບຕົວເມືອງກໍສະດວກສະບາຍໄດ໋ ສະໜຸກຄ້າຂາຍນະ ຫາເງິນຫາຄຳສະດວກສະບາຍເລີຍໃນຕໍ່ໜ້ານະ. ເຂົ້າກິນເບິດກະແລ່ນໄປຊື້ເຂົ້າສານຢູ່ໃນເມືອງມາກິນໄດ້ແບບສະບາຍໆ. ຕໍ່ໜ້າໄປຈະມີການຫາມລົດຫາມນ້ຳເຊຕ່າງໆນີ້ແຫຼະໃນຕໍ່ໜ້ານະ. ແຜນເພິ່ນ ອະນາຄົດເພິ່ນຊິເຮັດ ອັນນີ້ແຫຼະກຳລັງລົງມືສ້າງຖະໜົນຫົນທາງທຸກຄົນເອີຍ. ເຮັດນ້ຳລິນໃຫ້ຊາວບ້ານໄດ້ຊົມໃຊ້ນີ້ ສະໜອງວິດທ້າຍຫົວວິດ ສະໜອງທໍ່ໃຫ້ຊາວບ້ານ. ສະນັ້ນຕົກມາປີນີ້ ບ່າວສີຫອມມາທ່ຽວໝູ່ບ້ານໃນຊົນນະບົດ ໂດຍສະເພາະເຂດຜາບັງຈຽງຕູບ ເຮົາກໍໄດ້ເຫັນໃບໜ້າອັນໃໝ່ ໂດຍສະເພາະກໍຄືມີຫ້ອງນ້ຳ ມີໂສ້ມຖ່າຍແລ້ວ. ໃນເມື່ອກ່ອນນີ້ໂປດຖ່າຍກໍແລ່ນເຂົ້າປ່າໄດ໋. ບັນດາແຂກມາເຮັດວຽກກໍຕາມ ຕ້ອງໄດ້ໄປຄືເຂົາ ໃຊ້ຊີວິດຄືເຂົາທຸກຄົນນະ. ມາໃນມື້ນີ້ກໍສະດວກສະບາຍ ນ້ຳກໍເຮືອນໃຜເຮືອນມັນ ເປັ່ງນ້ຳຈາກໆໃສ່ຫ້ອງນ້ຳເຮືອນໃຜເຮືອນມັນ ນີ້ກໍຄືຄວາມເອົາໃຈໃສ່ ພາກລັດເຮົາກໍບໍ່ໄດ້ຢູ່ລ້າໆທຸກຄົນ ເພິ່ນກໍຄ່ອຍເຮັດໄປແຕ່ລະບ້ານແຕ່ລະບ້ານ ມີຕ່າງຫຍັງກັບເຮົາມີລູກຫຼາຍຄົນນັ້ນແຫຼະ ເລ້ຽງມັນສະໝ່ຳສະເໝີກັນ ມັນກໍບໍ່ໄດ້ທຸກຄົນນະ ເປັນໄປບໍ່ໄດ້. ອີງຕາມທ່າແຮງ ຄ່ອຍເປັນຄ່ອຍໄປ ຄ່ອຍຍ່າງທຸກຄົນ ຍ່າງໄປ ແຕ່ເຮົາກໍບໍ່ໄດ້ຢຸດເດ້ ຄ່ອຍຍ່າງ ເຖິງວ່າຊ້າເຮົາກໍຈະໄດ້ຍ່າງ. ເອົາ ອັນນີ້ມາເວົ້າສູ່ກັນຟັງທຸກຄົນເດ້. ສຳລັບວິດີໂອນີ້ກໍມີຫຼາຍ ຫວັງວ່າຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານໄດ້ຊົມໄດ້ເຫັນ ໄດ້ໄປທ່ຽວນຳບ່າວສີຫອມນະ ໄປທ່ຽວຕາມໝູ່ບ້ານຊົນນະບົດ ພູຜາປ່າດົງ ກໍໄດ້ເຫັນນຳກັນນີ້ແຫຼະນະ ຮີດຄອງປະເພນີນີ້ເລີຍໄດ້ເບິ່ງນຳກັນ. ເອົາ ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ບ້ານນາທຸກຄົນເດ້ ບ້ານນາຜາສຸກກໍວ່າແມ່ນ. ພົບກັນໃໝ່ໃນວິດີໂອຕໍ່ໄປ ຂໍໃຫ້ທຸກຄົນໂຊກດີລ່ຳລວຍ ໄປກ່ອນ ບາຍບາຍ.